ບ່າວໄພຊິພາທຸກຄົນເນາະ ໄປດິນພູສະເຫຼົາເນາະ ໄປຫາເກັບຜັກຮາກຫຍ້າທຸກຄົນເນາະ ຄືວ່າຜັກນີ້ຫຼາຍແຮງຊ່ວງນີ້ທຸກຄົນເນາະ ໂດຍສະເພາະຜັກກະລ່ອນໂຄກເນາະ ແລ້ວກໍຜັກກອກນ້ຳ ແລ້ວກໍຜັກຕິວທຸກຄົນ ຫຼາຍແຮງອີ່ຫຼີເນາະ ເກັບມາກິນກັບປົ່ນປູປົ່ນປາທຸກຄົນ. ມື້ນີ້ບ່າວໄພພາທຸກຄົນໄປຜະຈົນໄພ ຫາເລາະເກັບຜັກເກັບຫຍ້າທຸກຄົນ ຫຼາຍແຮງເນາະ. ສະບາຍດີທຸກຄົນເນາະ ມື້ນີ້ຂ້ອຍມາຜະຈົນໄພທຸກຄົນເນາະ ມາຜະຈົນໄພຢູ່ພູສະເຫຼົາເດີທຸກຄົນ ມາຫາຜັກເກັບຜັກເກັບຫຍ້າເນາະທຸກຄົນເນາະ. ໄປເກັບຜັກກະລ່ອນໂຄກແດ່ ຜັກຕິວຫຼາຍແຮງທຸກຄົນ ຜັກກະລ່ອນໂຄກກໍຫຼາຍແຮງ ຜັກຕິວ ໂອ້ຍ ເຕັມເບິດທຸກຄົນເລີຍ ຫຼາຍດີເນາະ ເອົາມາກິນກັບກ້ອຍປາ ຫຼືວ່າປົ່ນປູປົ່ນປາເນາະ ຍາມນີ້ເນາະ ປົ່ນປາແກປາໜູທຸກຄົນ. ມື້ນີ້ຜະຈົນໄພເລີຍທຸກຄົນ ເກັບພາບບັນຍາກາດໃຫ້ທຸກຄົນເບິ່ງນຳກັນເນາະ ໄປເບິ່ງຕິດຕາມກັບບ່າວໄພນຳທຸກຄົນເນາະ ຜັກຕິວຫຼາຍແຮງ. ວ້າ ທຸກຄົນເນາະ ມື້ນີ້ບ່າວໄພເກັບຜັກຕິວທຸກຄົນເນາະ ຢູ່ພູສະເຫຼົາເນາະທຸກຄົນເນາະ ໂອ້ຍ ສະມາຫຼາຍແທ້ເນາະ ເກີດຂຶ້ນຢູ່ແຖວແຄມທາງທຸກຄົນ ຫຼາຍໆ ຜັກຕິວຂາວເນາະທຸກຄົນເນາະ ອາຫານແບບທຳມະຊາດ ອໍແກນິກຂອງເຮົາເລີຍທຸກຄົນ. ຍ່າງໄປຮອດອີກໜ້ອຍໜຶ່ງເນາະທຸກຄົນ ຢູ່ແຖວແຄມນ້ຳເນາະ ກໍຕ້ອງເຫັນຜັກອັນນັ້ນອີກເນາະ ຜັກກອກທຸກຄົນ ວ້າ ຜັກກອກກໍຫຼາຍ ພິດຶກພິໂດທຸກຄົນ ພຸ້ນນະ ຍອດອ່ອນໆເນາະ. ຜັກກອກນີ້ເຮັດອີ່ຫຍັງກິນດີທຸກຄົນ ກິນກັບອີ່ຫຍັງຈັ່ງແຊບເນາະ ໃຜທີ່ມັກແບບຜັກທຳມະຊາດແບບນີ້ເນາະ ບອກມາແດ່ເດີ. ພາກັນຍ່າງໄປອີກບາດໜຶ່ງເນາະ ກໍມາພົບກັບຜັກຕິວທຸກຄົນ ໂອ້ ຜັກຕິວຫຼາຍເນາະ ເປັນດົງເນາະທຸກຄົນເນາະ ດົງຜັກຕິວທຸກຄົນ ຜັກຕິວແດງນີ້ນະ ໂອ້ ຫຼາຍດີເນາະທຸກຄົນ ພຸ້ນນະ ສະອອນເນາະທຸກຄົນ. ຈາກທີ່ບ່າວໄພໄດ້ຍ່າງໄປຍ່າງມາເນາະ ເລາະລ້ຽວ ແລ້ວກໍມາພົບກັບຜັກກອກນ້ຳທຸກຄົນເນາະ ຜັກກອກທີ່ວ່າຕົ້ນມັນລົ້ມລົງທຸກຄົນ ມັນກໍເກີດໃບໃໝ່ຂຶ້ນມາເນາະ ໃບອ່ອນ ໂອ້ ຜັກກອກທຸກຄົນ. ຄັນທາງເມືອງໂຂງນີ້ກໍຊິເຮັດແຈ່ວຮ້ອນກິນເດ້ທຸກຄົນເນາະ ແຈ່ວຮ້ອນປາເນາະ ແລ້ວຖ້າວ່າຢູ່ປາກເຊນີ້ກໍຊິກິນກັບລາບກັບກ້ອຍເນາະ ປານ້ຳຂອງທຸກຄົນ ລາບໂຫດ ໂອ້ຍ ລອງ ໃບອ່ອນໆທຸກຄົນເນາະ. ໄດ້ຜັກໄດ້ຫຍ້າແລ້ວ ບ່າວໄພກໍຊິເດີນທາງໄປຫາຜັກກະໂລນຕໍ່ທຸກຄົນເນາະ ຂາດບໍ່ໄດ້ເນາະ ສຳລັບຜັກກະໂລນ ຜັກກະໂລນໂຄກທຸກຄົນ ກິນກັບກ້ອຍປູກ້ອຍປາ. ໂອ້ຍ ທາງກໍຂຶ້ນຍາກອີ່ຫຼີທຸກຄົນເນາະ ຂຶ້ນໄປຈ່າຍພູເທິງພຸ້ນທຸກຄົນ ພຸ້ນນະ ເລາະໃບບັກໃຫຍ່ບັກໃຫຍ່ນີ້ທຸກຄົນ ນີ້ຜັກກະໂລນແບບນີ້ນະ ທຸກຄົນຮູ້ວ່າແມ່ນຜັກກະໂລນອີ່ສັງນີ້. ໂອ້ ຊ່ຳຊິໄດ້ເນາະ ແຕ່ລະຕົ້ນທຸກຄົນ ຄືບໍ່ຄືກັນ ຜັກກະໂລນນີ້ເນາະ ບອກເລີຍວ່າບໍ່ຄືກັນເນາະ ພຸ້ນນະ ໃບເປັນຂົນເປັນຂົນເປັນສີ່ຫຼ່ຽມນະທຸກຄົນ ບອກບ່າວໄພເດີທຸກຄົນເນາະ ຜັກກະໂລນອີ່ສັງນີ້ ເຫັນບໍ່ ເປັນສີ່ຫຼ່ຽມນີ້ ມັນກິນໄດ້ຢູ່ບໍ່ທຸກຄົນ? ຂ້ອຍກໍວ່າຜັກກະໂລນ ຕົ້ນຜັກກະໂລນ ແຕ່ວ່າໃບມັນເປັນສີ່ຫຼ່ຽມສີ່ຫຼ່ຽມທຸກຄົນເນາະ. ຫຼັງຈາກເກັບຜັກຫັກຫຍ້າແລ້ວທຸກຄົນ ເດີນທາງກັບບ້ານກ່ອນເນາະທຸກຄົນເນາະ. ຖ້າມັກຄລິບນີ້ກໍຢ່າລືມເປັນກຳລັງໃຈໃຫ້ບ່າວໄພເດີທຸກຄົນເດີ ກົດໄລກົດແຊໃຫ້ເນາະທຸກຄົນເນາະ ແລ້ວພົບກັນໃໝ່ກັບ EP ໜ້າເນາະ. ສຳລັບລາຍການນີ້ແມ່ນຈົບລົງແລ້ວທຸກຄົນ ຂອບໃຈ.